ເຄີຍຫ່າງຫາຍ ທີ່ New South Wales ມື້ນີ້ສະຫວ່າງ ສຽງຕ້ອນຮັບດັງກ້ອງໃນດວງໃຈ ພວກເຮົາຊາວລາວທັງໃນ ແລະ ນອກ ຍັງຮັກຍັງພັກພິງພະອົງດັ່ງເດີມ ຊື່ຂອງສຸລິວົງສາບັງສ່ອງແສງ ເປັນຄວາມຫວັງໃນຄືນອັນຍາວ ຂໍສັນລະເສີນພະບາລະມີລົ້ນເກົ້າ ດັ່ງແສງດາວນຳທາງຊາວລາວ ຂໍພະອົງສຸກກະເສມສຳລານ ໃຫ້ໝົດທຸກໃຫ້ໝົດໂສກ ຫ່າງໄກໂລຄາ ຂໍພະລັງຈົ່ງລົ້ນພົ້ນໃນພະອົງ ຫ່ວງດວງໃຈ ຄືນແຕ່ຟ້າແຜ່ນດິນລາວ ເຮົາຊິໄດ້ພົບໜ້າ ຮ່ວມກັນອີກຄັ້ງ ເກດໄມ້ຕ່າງແດນຢູ່ກາງສອງທາງ ສອງວັດທະນະທຳ ສອງໃຈອ້າງວ້າງ ແຕ່ຍາມຄ່ຳຄືນຄວາມຈັງຍ້ອນມາ ສຽງບ້ານເຮົາເອີ້ນຫາທຸກຄັ້ງ ພໍ່ແມ່ອົດທົນນ້ຳຕາບໍ່ໄຫຼ ເກັບໄວ້ໃນໃຈ. ສະບາຍດີເດີ ສະບາຍດີພີ່ນ້ອງ ມາແລ້ວ ມາແລ້ວ ສະບາຍດີທຸກທ່ານເນາະ. ເອົາ ສະບາຍດີປີໃໝ່ອີກເທື່ອໜຶ່ງພີ່ນ້ອງ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ ມາແລ້ວພີ່ນ້ອງ ມື້ນີ້ຕ້ອງມາພົບກັນ ປີໃໝ່ປີນີ້ກໍຂໍອວຍພອນໃຫ້ພີ່ນ້ອງຈົ່ງຢູ່ດີມີແຮງ ຢູ່ເຢັນເປັນສຸກ ເຈັບຢ່າໄດ້ ໄຂ້ຢ່າມີ ຄິດເງິນກໍໃຫ້ໄດ້ເງິນ ຄິດທອງກໍໃຫ້ໄດ້ທອງເດີພີ່ນ້ອງເດີ ໃຫ້ຫຼັ່ງໄຫຼເທມາ ສຸຂະພາບເຂັ້ມແຂງ ຢູ່ດີມີແຮງ ຕະຫຼອດປີໃໝ່ ແລະ ຕະຫຼອດປີເດີພີ່ນ້ອງເດີ. ມື້ນີ້ປະເດັນຂອງເຮົາກໍແມ່ນວ່າ ຈະມາເວົ້າເລື່ອງຢູເຄຣນກ່ອນ. ຢູເຄຣນແຂງແຮງ ແຂງແກ່ນຂຶ້ນໃນທຸກດ້ານ. ຮັງກາຣີຝ່າຍຄ້ານຮັບໄຊຊະນະຢ່າງຖ້ວມທົ້ນ. ໂລກເລືອກຂ້າງ. ສະບາຍດີນ້ອງຈັນທະວີ. ສະບາຍດີທຸກໆທ່ານພີ່ນ້ອງ ໃນເວລານີ້ເນາະ. ດັ່ງນັ້ນພີ່ນ້ອງ ຈະມາເວົ້າສູ່ພີ່ນ້ອງເຮົາຟັງວ່າ ນານແລ້ວເຮົາບໍ່ໄດ້ເວົ້າເລື່ອງຢູເຄຣນ ເຮົາເວົ້າຕັ້ງແຕ່ເລື່ອງອາເມລິກາ ເຮົາເວົ້າແຕ່ເລື່ອງອີຣານ ເຮົາບໍ່ໄດ້ເວົ້າເລື່ອງຢູເຄຣນ. ແຕ່ລະ ໃນໄລຍະທີ່ເຮົາບໍ່ໄດ້ເວົ້ານັ້ນ ຢູເຄຣນກ້າວໜ້າຂຶ້ນໃນທຸກດ້ານ. ຫຼັງຈາກວິກເຕີ ອອກບານ ພ່າຍແພ້ຢ່າງຍັບເຍີນ ພັນທະມິດຂອງໂດນັລ ທຣຳ ວ່າຊັ້ນໄປ ພັນທະມິດຂອງເຈດີ ແວນ ສະບາຍດີບີຕອງ ທີ່ຕໍ່ຕ້ານເຊເລັນສະກີ. ຝ່າຍເຮົານີ້ນິຍົມເຊເລັນສະກີມາຕະຫຼອດ. ສະບາຍດີທອນ ເອົາເຊເລັນສະກີ ຝັກໃຝ່ໃນປະຊາທິປະໄຕ ໃນທົ່ວທຸກພູມິພາກໃນໂລກ. ແຕ່ພວກນິຍົມຜະເດັດການນີ້ ຫຼືວ່າເລືອກຫາຜົນປະໂຫຍດສ່ວນຕົນນັ້ນ ຫຼືສ່ວນພວກນັ້ນ ເຮົາບໍ່ເອົາ. ແຕ່ໃນຕອນນີ້ ເຮົາບອກວ່າ ເຮົາຕ້ອງການໂດນັລ ທຣຳ ໃຫ້ມາໂປຣໂວກ ໃຫ້ເຮັດສົງຄາມ ໃຫ້ປ່ຽນແປງໂລກ ຫຼືວ່າໃຫ້ໂປຣໂວກໂລກນີ້ມັນປ່ຽນໄປ. ອັນນີ້ຫຼາຍຄົນກໍຍັງບໍ່ທັນເຂົ້າໃຈເດ້. ດັ່ງນັ້ນ ຖ້າເຮົາຈະຫາຄົນຄືໂດນັລ ທຣຳ ນີ້ມາເຮັດແບບນີ້ນະ ມັນບໍ່ມີ ມັນບໍ່ມີຄວາມກ້າ. ຜ່ານມາເຮົາກໍເຫັນແລ້ວ. ດັ່ງນັ້ນ ເຮົາຮູ້ຈັກຊັດເຈນແລ້ວບາດນີ້ວ່າແມ່ນຫຍັງປ່ຽນ. ຄັນຊິເວົ້າແລ້ວກໍໝາຍຄວາມວ່າລົມພາຍຸ ລົມພາຍຸໃຫຍ່ມັນມາ ເຮັດໃຫ້ອີຣານຕ້ອງລາບຄາບໄປ. ຈະມາປະທ້ວງຍ່ອງແຍ່ງຂຶ້ນຖືອາວຸດ ຫຼື ເຮີ້ໆຂຶ້ນມານັ້ນ ແຕ່ມັນບໍ່ຄືແລ້ວ. ຕາຍໄປເກືອບເບິດຜູ້ນຳ. ປະເທດລົ້ມເຫຼວ ຍ້ອນນະໂຍບາຍການເມືອງ ແລະ ຄວາມຄິດ. ເຫັນບໍ່ລະ? ບັດນີ້ມາເວົ້າເລື່ອງຢູເຄຣນ ຈາກປະເທດທີ່ຖືກລ່າ ລ່າຈົນວ່າຊິເມືອງຫຼວງເບິດໄປພຸ້ນແຫຼະ. ຖ້າຜູ້ນຳປະເທດຫາກຂີ້ຂ້າຕາຂາວ ຫາກຢ້ານຕາຍ ກໍຕ້ອງປົບໜີ. ເລີ່ມຕົ້ນປີ 2022 ຣັດເຊຍຍຶດຢູເຄຣນ ບຸກຢູເຄຣນຢ່າງຂະໜາດໃຫຍ່, ຂົນທະຫານມາເປັນໝື່ນເປັນແສນ. ຄວາມຍາວຂອງຂະບວນລົດນັ້ນ 60 70 ກິໂລແມັດ 100 ກິໂລແມັດ. ລົດຖັງ ລົດຊາ ທະຫານ ເຂົ້າຍຶດກຸງກຽບໃຫ້ໄດ້ພາຍໃນ 7 ວັນ. ແຕ່ຄວາມຝັນຂອງປູຕິນລົ້ມສະຫຼາຍ. ຈາກຢາກຂ້າເພິ່ນໂຕຕາຍ, ຢາກທຳລາຍເພິ່ນໂຕເອງຈິບຫາຍວາຍວອດ. ຈາກເສດຖະກິດຣັດເຊຍແຂງແຮງ ຮັ່ງມີເປັນດີ, ກິນຮຳເບີເກີ, ກິນແມັກໂດນັດ, ກິນໂດນັດ, ກິນກາເຟ, ກິນເບຍ ກິນວາຍ ສະໜຸກສະໜານຄົນຣັດເຊຍ. ໃນຄາວນັ້ນເສດຖະກິດມັນດີ, ຂາຍນ້ຳມັນ, ຂາຍອາວຸດ, ໃຊ້ອຳນາດຄວບຄຸມໄປທັງເອເຊຍ, ຄວບຄຸມໄປທົ່ວໂລກ, ຄວບຄຸມໄປທັງອາເມລິກາ. ສະບາຍດີວຽງໄຊ, ຜ່ານທະຫານວາກເນີ. ດຽວນີ້ທະຫານວາກເນີພ່າຍແພ້ຍໍ້ຍັບ ເພາະຜູ້ນຳປຣິໂກຊິນຖືກປູຕິນຂ້າຕາຍ. ນອກຈາກນັ້ນແລ້ວ ພວກເຊເຊນກໍອ່ອນແອລົງ, ຕາຍໄປຈຳນວນຫຼວງຫຼາຍໄພມາກ, ກາດີຣອບກໍໃກ້ສະໝັບແລ້ວ. ນີ້ແຫຼະການປ່ຽນແປງຂອງໂລກ. ຣັດເຊຍຫວັງທີ່ຍຶດ ມາແຜ່ອິດທິພົນທາງລາວ, ມາແຜ່ໃສ່ຫົວສະໝອງນາຍທອງລຸນ. ດຽວຊິກັບຄືນມາເວົ້າເລື່ອງທອງລຸນກັບປູຕິນ. ລູກນ້ອງຊັ້ນຈຳຂອງນາຍປູຕິນແມ່ນບັກທອງລຸນ, ບັກຂີ້ຂ້າຕາຂາວອັນນີ້. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າເວົ້າວ່າມານີ້ ວ່າຢູເຄຣນບໍ່ມີທາງຊິແພ້, ບໍ່ມີທາງຊິຍອມ ແລະ ຈະເອົາໄຊຊະນະ. ເປີດແລ້ວທອນ, ຈະເອົາໄຊຊະນະປູຕິນ, ຈະຢືນຢັດໃຫ້ໄດ້. ແຕ່ກໍເປັນຄວາມຈິງດັ່ງພວກເຮົາຄິດ. ໃນຕອນນີ້ ຫຼັງຈາກວິກເຕີ ອອກບານ ພ່າຍແພ້ຢູ່ໃນຮັງກາຣີ ເປັນພວກຂວານິຍົມຜະເດັດການ ຕໍ່ຕ້ານຢູໂຣບ, ຕໍ່ຕ້ານປະຊາທິປະໄຕ. ນາຍວິກເຕີ ອອກບານ ພ່າຍແພ້ຍໍ້ຍັບ. ຄົນໃໝ່ຂຶ້ນມາ ມັກຢາ ໄດ້ຄະແນນຖ້ວມທົ້ນ 136 ທີ່ນັ່ງ ຫຼື 138 ຫາ 140 ທີ່ນັ່ງ. ຖ້າກວດຄົບຊຸດແລ້ວອາດຈະໄດ້ຮອດ 140 ຫຼື 145 ທີ່ນັ່ງ ເປັນໄປໄດ້. ດັ່ງນັ້ນໃນສະພານີ້ຖ້ວມທົ້ນ, ຝ່າຍຄ້ານເຫຼືອຕັ້ງແຕ່ເທົ່າໃດ? ເຫຼືອແຕ່ 60 ຜູ້ແທນ 200 ນະ, ເອົາໄປແລ້ວ 140 ແລ້ວ, ເຫຼືອແຕ່ 60 ເປັນຝ່າຍຄ້ານ. ດັ່ງນັ້ນພີ່ນ້ອງ, ການເມືອງໃນຮັງກາຣີປ່ຽນແປງຢ່າງໜ້າມືເປັນຫຼັງມື. ນາຍມັກຢາສະໜັບສະໜູນໃຫ້ຢູເຄຣນເປັນເອກະລາດ, ໃຫ້ຢູເຄຣນອອກຈາກຣັດເຊຍ, ໃຫ້ຢູເຄຣນຊະນະຣັດເຊຍ, ຕ້ອງຄືນຄວາມຊອບທຳໃຫ້ຢູເຄຣນ. ນາຍມັກຢາຈະພະຍາຍາມຮ່ວມມືກັບເຊເລັນສກີ ແລະ ຢູໂຣບ. ພ້ອມດຽວກັນນັ້ນ, ເງິນທີ່ຖືກບລັອກໄວ້ 80 ພັນລ້ານ, 80 ພັນລ້ານ ບໍ່ແມ່ນໜ້ອຍເດ້, ບໍ່ແມ່ນ 80 ລ້ານເດ້, 80 ພັນລ້ານເດ້ພີ່ນ້ອງ. ຟັງດີໆເດ້, ພັນລ້ານນັ້ນ, ພັນລ້ານ, ອັນນີ້ 80 ພັນລ້ານ, 80 ເທື່ອຂອງພັນລ້ານພີ່ນ້ອງ. 80 ເທື່ອຂອງພັນລ້ານ, ເອົາ 80 ພັນລ້ານ, 80 billion. ນີ້ພີ່ນ້ອງ, 80 ພັນລ້ານ ຢູເຄຣນໄດ້ເອົາ ໄດ້ຮັບແນ່ນອນ, ເພາະວ່າຢູໂຣບຕົກລົງແລ້ວ, ເຫຼືອແຕ່ວິກເຕີ ອອກບານຄັດຄ້ານ. ດັ່ງນັ້ນພີ່ນ້ອງ ເລື່ອງນີ້ມັນເປັນເລື່ອງທີ່ວ່າເສດຖະກິດ ແລະ ການເມືອງ ການທະຫານ ການຕ່າງປະເທດ ມັນໄປພ້ອມກັນ. ສະບາຍດີ ອັນດຣູ. ໃນເມື່ອຢູເຄຣນໄດ້ຮັບເງິນ ຍິ່ງມີເຫື່ອແຮງ ຍິ່ງມີພະລັງ ສາຍເລືອດວິ່ງຢູ່ໃນຮ່າງກາຍແຂງແຮງ ປ່ຽວເປົ່າກະປິ້ວກະເປົາຂຶ້ນມາຢ່າງທັນທີ. ເຢຍລະມັນກັບເຊເລັນສກີເຊັນສັນຍາກັບດ້ານການທະຫານດ່ວນ. ສະບາຍດີ ຊິວ. ລັດຖະບານເຢຍລະມັນເຊັນສັນຍາດ້ານການທະຫານກັບເຊເລັນສກີດ່ວນ. ດັ່ງນັ້ນພີ່ນ້ອງ ຄົນລາວເຮົາຕ້ອງຕິດຕາມໃຫ້ດີ. ເຢຍລະມັນເອົາທ່າທີ ໂປແລນເອົາທ່າທີ ຮັງກາຣີເອົາທ່າທີ ຢູໂຣບເອົາທ່າທີ ປະເທດໃດກໍໃຫ້ຄວາມສຳຄັນ ນອກເວ ຟິນແລນ ແລະ ອັງກິດ ຝຣັ່ງເສດ ທົ່ວໂລກໃນຢູໂຣບນັ້ນສະໜັບສະໜູນເຊເລັນສກີໃຫ້ເຂົ້າເປັນຢູໂຣບ ໃຊ້ຕະກຸນເງິນຢູໂຣ. ນີ້ພີ່ນ້ອງ ອັນນີ້ຄືຂ່າວດີເດ້ພີ່ນ້ອງເອີຍ. ໝາຍຄວາມວ່າປູຕິນນີ້ຈະຕົກໄປ ອ່ອນແອໄປເລື້ອຍໆ ດີບໍ່ດີຈະຄໍແລັບພຸ້ນນະ ດີບໍ່ດີຈະຕິດຄຸກ ດີບໍ່ດີຈະຖືກລອບສັງຫານ. ເວນກຳ ເວນກຳ ພີ່ນ້ອງເອີຍ ຄົນກະທຳເວນກຳ. ນາຍທອງລຸນຕອນນີ້ຂວັນຫົວຄືຊິບໍ່ມີແລ້ວ. ຫຼັງຈາກປູຕິນໄດ້ເຈີແບບນີ້ແລ້ວນະ ທອງລຸນນີ້ຄຶດບໍ່ອອກແລ້ວ ແລ່ນໄປບູຊາ ແລ່ນໄປນົບຕີນບັກປູຕິນ ສົ່ງທະຫານໄປຕາຍຊ່ວຍບັກປູຕິນ ແຕ່ໃນສຸດທ້າຍ ໄດ້ແຕ່ຄວາມຍ່ອຍຍັບ ໄດ້ແຕ່ຄວາມເສຍຫາຍ. ພີ່ນ້ອງລາວໃນປະເທດ ຟັງແລ້ວ ໃຫ້ໃຊ້ສະໝອງຄິດແດ່ເດີ ໃຫ້ພິຈາລະນາແດ່ເດີ ລູກຫຼານເດີ ຢ່າມົວເມົາຫຼາຍເດີ ຢ່າຫຼົງໂຕເອງຫຼາຍເດີ ຢ່າເປັນບ້ານຳຜະເດັດການຣັດເຊຍເດີ ຢ່າເປັນບ້ານຳຜະເດັດການຈີນເດີ ຢ່າຟັງຄວາມແກວຫຼາຍເດີ. ແລ້ວພວກແກວອີວຽງທອງບັກສອນໄຊນີ້ ມັນເປັນແກວເບິດຕະກຸນມັນ ມັນບໍ່ແມ່ນລາວ. ພວກເຈົ້າຢ່າຫຼົງທາງ. ໃຫ້ພວກເຈົ້າວ່າຜູ້ໃດເປັນແກວ ຜູ້ໃດເປັນຫວຽດເນາະ. ຄົນລາວເຮົາເດເປັນຫຍັງ? ເປັນເຈົ້າຂອງປະເທດ ຫຼືເປັນຂ້ອຍຂ້າມ້າໃຊ້ ຫຼືເປັນທາດ? ກໍໃຫ້ພວກເຈົ້າຄິດເອົາເດີ. ດັ່ງນັ້ນພີ່ນ້ອງ ຫຼັງຈາກນີ້ ເປັນຫຍັງອາເມລິກາຈຶ່ງໂປຣໂວກ? ເປັນຫຍັງໂດນັລ ທຣຳຈຶ່ງໂປຣໂວກສົງຄາມອີຣານ? ນະ ພີ່ນ້ອງຄິດເບິ່ງ ກະທຳລາຍອິດທິພົນຂອງຣັດເຊຍ ແລະ ຈີນນັ້ນແຫຼະ. ໂດນັລ ທຣຳຈັດການກັບເວເນຊູເອລາ, ໂດນັລ ທຣຳຈັດການກັບຄິວບາ. ມັນເຂົ້າລັອກຂ້າພະເຈົ້າ, ຜູ້ໃດບໍ່ມັກກະຢ່າ, ແຕ່ຂ້າພະເຈົ້າມັກນະໂຍບາຍຂອງຕາທຣຳລາວເຮັດ. ບາງຄົນຄິດວ່າຂ້າພະເຈົ້ານີ້ມັກຕາທຣຳ, ມັນບໍ່ໄດ້ແມ່ນເດ້. ຂ້າພະເຈົ້າມັກໃຫ້ຕາທຣຳໄປຈັດການກັບພວກຜະເດັດການທີ່ຂ້າພະເຈົ້າກຽດຊັງ. ອັນນີ້ແຫຼະຂ້າພະເຈົ້າມັກ, ຂ້າພະເຈົ້າມັກແບບນີ້. ຂ້າພະເຈົ້າບໍ່ໄດ້ມັກສ່ວນໂຕຄົນ, ຂ້າພະເຈົ້າມັກວິທີການກະທຳ, ການຈັດການ ນີ້. ດັ່ງນັ້ນພີ່ນ້ອງ, ດັ່ງນັ້ນໂດນັລ ທຣຳຂຶ້ນມານີ້ເຮັດຫຼາຍຢ່າງໄດ໋. ຈັດການເວເນຊູເອລາທີ່ຂ້າພະເຈົ້າກຽດຊັງມານານ. ບໍ່ແມ່ນກຽດຊັງຄົນເວເນຊູເອລາໄດ໋, ກຽດຊັງຜະເດັດການມາດູໂຣ, ກຽດຊັງຜະເດັດການ ຮີໂກ ຊາເວສ ທີ່ນິຍົມເຈັກ, ນິຍົມຣັດເຊຍ, ຕໍ່ຕ້ານໂລກເສລີ. ປະຊາຊົນເວເນຊູເອລາລຳບາກແບບດຽວກັບລາວໂອຍຕ້ອຍ. ຊັບສິນສົມບັດຂອງປະເທດເວເນຊູເອລາ, ນ້ຳມັນ ຂາຍເຮັດໃຫ້ປະຊາຊົນຕົວເອງນີ້ຮັ່ງມີເປັນດີໄດ້, ມີຢູ່ມີກິນໄດ້. ແຕ່ນາຍອູໂກ ຊາເວສ ກັບມາດູໂຣໄປສ້າງຮັ່ງຄູນມີແຕ່ພັກພວກຕົວເອງ. ລາວແດງກໍເຊັ່ນກັນ, ແບບດຽວກັນ, same system, same story ພີ່ນ້ອງ.